ໃນວັນທີ 6 ຕຸລາ 2025 ທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ໄດ້ຈັດກອງປະຊຸມເພື່ອປຶກສາຫາລືແກ້ໄຂຜົນກະທົບໄພນ້ຳຖ້ວມທີ່ເກີດຂຶ້ນຈາກພາຍຸໃນປີ 2025 ເປັນຕົ້ນ ພາຍຸວູທິບ, ວິພາ, ບົວລອຍ ແລະ ແຜນການກະກຽມຄວາມພ້ອມຮັບມືກັບລົມພາຍຸແມດໂມ ທີ່ຈະພັດຜ່ານເຂົ້າມາສາທາລະນະລັດປະຊາທິປະໄຕປະຊາຊົນລາວໃນໄວໆນີ້, ໂດຍການເປັນປະທານຂອງພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ປະທານກຳມະການຄຸ້ມຄອງໄພພິບັດຂັ້ນສູນກາງ, ມີທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ, ພ້ອມດ້ວຍບັນດາທ່ານຮອງລັດຖະມົນຕີ, ຜູ້ຕາງໜ້າບັນດາກະຊວງ, ອົງການທີ່ກ່ຽວຂ້ອງຂັ້ນສູນກາງ ແລະ ຄະນະກຳມະການໄພພິບັດຂັ້ນສູນກາງເຂົ້າຮ່ວມ. ໃນໂອກາດນີ້, ຜູ້ເຂົ້າຮ່ວມກອງປະຊຸມໄດ້ຮັບຟັງການລາຍງານກ່ຽວກັບຜົນການເກັບກຳຂໍ້ມູນຜົນກະທົບ ແລະ ຜົນເສຍຫາຍຈາກພາຍຸທີ່ເຂົ້າມາສາທາລະນະລັດປະຊາທິປະໄຕປະຊາຊົນລາວໃນປີ 2025 ເປັນຕົ້ນພາຍຸວາທິບ, ວິພາ ແລະ ບົວລອຍ, ເຊິ່ງສະເພາະຜົນກະທົບຈາກພາຍຸບົວລອຍທີ່ພັດເຂົ້າມາສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 29 ກັນຍາ ຫາວັນທີ 4 ຕຸລາ 2025 ເຮັດໃຫ້ເກີດມີຝົນຕົກຫຼາຍ ແລະ ນ້ຳຖ້ວມຢູ່ 10 ແຂວງ ຄື ໄຊຍະບູລີ, ຫົວພັນ, ຊຽງຂວາງ, ບໍລິຄຳໄຊ, ໄຊສົມບູນ, ນະຄອນຫຼວງວຽງຈັນ, ສະຫວັນນະເຂດ, ຈຳປາສັກ ແລະ ອັດຕະປື, ເຊິ່ງໄດ້ຜົນກະທົບຕໍ່ 34 ເມືອງ, 131 ບ້ານ, 632 ຫຼັງຄາເຮືອນ, 3,118 ຄອບຄົວ ແລະ 17,202 ຄົນ, ມີຜູ້ເສຍຊີວິດສີ່ຄົນ, ສູນຫາຍສີ່ຄົນ. ຫຼັງຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມໄດ້ປຶກສາຫາລື ແລະ ແລກປ່ຽນຄຳຄິດເຫັນເຊິ່ງກັນແລະກັນຢ່າງກົງໄປກົງມາ, ດ້ວຍຄວາມຮັບຜິດຊອບສູງ, ພ້ອມທັງລາຍງານບາງວຽກງານທີ່ຕິດພັນກັບຂະແໜງການຂອງຕົນ. ໃນໂອກາດດຽວກັນ, ທາງຮອງນາຍົກລັດຖະມົນຕີກໍໄດ້ເນັ້ນໜັກໃຫ້ພາກສ່ວນທີ່ກ່ຽວຂ້ອງສືບຕໍ່ເອົາໃຈໃສ່ກອບກູ້ຊ່ວຍເຫຼືອປະຊາຊົນຜູ້ປະສົບໄພຢ່າງທັນການ, ເອົາໃຈໃສ່ຟື້ນຟູພື້ນຖານໂຄງລ່າງໃຫ້ກັບຄືນສູ່ສະພາບປົກກະຕິໂດຍໄວ, ສືບຕໍ່ເອົາໃຈໃສ່ຕິດຕາມສະພາບອາກາດທີ່ອາດຈະເກີດມີພາຍຸຕື່ມຂຶ້ນໃນຕໍ່ໜ້າ, ມີລະບົບການແຈ້ງເຕືອນໄພລ່ວງໜ້າເຖິງປະຊາຊົນບັນດາເຜົ່າໃນພື້ນທີ່ທີ່ມີຄວາມສ່ຽງຢ່າງວ່ອງໄວທັນການ ເພື່ອກະກຽມຄວາມພ້ອມຮັບມືໄພພິບັດທີ່ອາດຈະເກີດຂຶ້ນ.